ມາຮອດພີ້ແລ້ວເດີ ມາຮອດ ໃກ້ຊິຮອດບ້ານນາງົວແລ້ວເນາະ ບ້ານນາງົວ ກາຍນາງົວໄປແລ້ວກໍຊິໄປຮອດບ້ານດອຍເນາະ ບ້ານດອຍ ກາຍບ້ານດອຍໄປແລ້ວກໍຊິໄປມີທາງແວະເຂົ້າໄປຖ້ຳ ໄປນັ້ນເນາະ ໄປວັດເມືອງພອນ ວັດເມືອງພອນ ຖ້ຳພະຈັນ. ທ່ານຜູ້ຊົມເອີຍ ໄດ້ມາຮອດພີ້ລະ ອອກມາຈາກບ້ານນານິຍົມເນາະ ມາເກັບພາບບັນຍາກາດລອບໆ ພູຜາປ່າໄມ້ນີ້ລະ. ອັນນີ້ລະຄືເສັ້ນທາງ ເສັ້ນທາງໄປແຫຼ່ງທ່ອງທ່ຽວຖ້ຳເມືອງພອນເດີ. ປີນີ້ນະ ຊິໄປເບິ່ງແຕ່ຫົວປີເນາະ ປະມານພາເລາະ ຊິພາທ່ານຜູ້ຊົມໄປເບິ່ງແຕ່ຫົວປີວ່າ ມາຮອດແລ້ວ ມາຮອດແລ້ວ ຖ້ຳບ້ານນາງົວເນາະ ຖ້ຳບ້ານນາງົວ ຖ້ຳບ້ານນາງົວ ກາຍນາງົວໄປກໍຊິໄປໃສ່ຖ້ຳ ອັນນະ ວັດເມືອງພອນເນາະ ຖ້ຳພະຈັນເນາະ. ເອົາ ເຂົ້າໄປເບິ່ງໄປຊົມນຳກັນເນາະ. ອັນນີ້ເດີ ອັນນີ້ລະຄືວ່າທາງເຂົ້າຖ້ຳບ້ານນາງົວເດີ. ເຖິງຂວບປີຂວບເດືອນມາ ປີໜຶ່ງເພິ່ນກໍໄດ້ມາຕັ້ງບຸນຕັ້ງກຸສົນເນາະ ຄົບງັນ ສະເຫຼີມສະຫຼອງ ກໍຄືຊິແມ່ນເພິ່ນຖືເອົາເປັນເດືອນ 5 ເນາະ ເດືອນ 5 ກຸດສົງການລາວ ເພິ່ນກໍໄດ້ມາຕັ້ງພິທີທາງສາສະໜາ ທຳບຸນທຳກຸສົນຢູ່ນີ້ປະຈຳແຕ່ລະປີ ແຕ່ລະປີເນາະ. ເອົາ ໄປເບິ່ງນຳກັນວ່າຖ້ຳນີ້ມັນຊິກວ້າງຮອມສ່ຳໃດເນາະ. ອັນນີ້ມັນເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງເດີ ເພິ່ນເອີ້ນວ່າ ຖ້ຳບ້ານນາງົວ ເມືອງທ່າແຂກ ແຂວງຄຳມ່ວນ. ກາຍໆເຂົ້າມາທາງພີ້ລະ ທ່ານຜູ້ຊົມເອີຍ ກາຍໆເຂົ້າມາທາງແຫຼ່ງທ່ອງທ່ຽວຫັ້ນເນາະ ວັດເມືອງພອນພີ້ລະເນາະ. ເອົາ ດຽວ ອັນນີ້ລະຄືແມ່ນປາກຖ້ຳນະ ປາກຖ້ຳ. ນີ້ລະ ຮອດປາກຖ້ຳ ປາກຖ້ຳລະເດີ. ອ້າຍ ຂໍອະນຸຍາດ ຂໍອະນຸຍາດ ຮອດປາກຖ້ຳລະ ພະຈາມ ຮອດປາກຖ້ຳ ປາກຖ້ຳບ້ານນາງົວ. ໄດ້ຫຼຽວເຂົ້າໄປໃນກໍເຫັນພະພຸດທະຮູບເນາະ. ເຖິງຂວບປີເພິ່ນກໍໄດ້ມາກາບມາໄຫວ້ເນາະ ມາຂໍພອນສິ່ງສັກສິດ. ແຕ່ດຽວນີ້ລະ ນ້ຳຫາກໍຊິບົກເນາະ. ນີ້ລະ ລອບໆທາງປາກຖ້ຳກໍເປັນແບບນີ້ລະເນາະ ເນາະ. ໂອ້ໂຫ ສູງຊັນ ວ້າ ຫງຽນຄໍຕັ້ງ ທ່ານຜູ້ຊົມເອີຍ. ໂອ້ ໂອ້ໂຫ ໂອ້ ອັນນີ້ລະຄືຊິແມ່ນມາຫຍັງ ໂຮງຮຽນເພິ່ນບໍ່ເນາະ ຫຼືວ່າອີຫຍັງເພິ່ນນະ. ນະ ນີ້ລະແມ່ນຖ້ຳເດີ ຖ້ຳບ້ານກວດງົວ ບ້ານນາງົວ. ຖ້ຳບ້ານນາງົວ ນ້ຳຫາກະຊິບົກ. ອັນນີ້ເຂົ້າໄປໃນຫັ້ນມັນກະເປັນພະພຸດທະຮູບ ຫາກພໍ່ບ້ານພາເລາະຈັກຊິເຂົ້າໄດ້ຫຼືບໍ່ລະ. ເພາະວ່າມັນມືດເນາະ. ມັນມືດ ເອີຍ ເພິ່ນລືມ ເພິ່ນບໍ່ໄດ້ຄິດວ່າຊິມາຮອດພີ້. ບໍ່ໄດ້ຕຽມອຸປະກອນມາ ຄັນຊັ້ນກໍເອົາໂຄມເນາະ. ຫຼືວ່າເອົາມາບໍ່? ໂອ້ ຢ້ານບໍ່ໄດ້ເອົາມາລະ ຢ້ານລືມແຕ່ເຮືອນພຸ້ນລະ. ເອົາ ກວດເບິ່ງຢູ່ຖົງກ່ອນ. ໄດ້ເຂົ້າມາຮອດບໍລິເວນບ່ອນເພິ່ນເອົາພະພຸດທະຮູບເນາະ ມາຕັ້ງໄວ້ປະດິດສັງຂອນໄວ້ຢູ່ໃນຖ້ຳແຫ່ງນີ້ລະເນາະ. ຜູ້ໃດແຂກຕ່າງດ້າວ ຂ່າວຕ່າງໄກ ນັກທ່ອງທ່ຽວພາຍໃນ ຫຼື ຕ່າງປະເທດເນາະ ຢາກມາກ ກາບມາໄຫວ້ເນາະ ມາຂໍພອນສິ່ງສັກສິດ ກະແວະໄດ້ເດີ. ບັນດາທ່ານທີ່ໄປວັດເມືອງພອນນັ້ນລະເນາະ ແຕ່ຍັງບໍ່ໄດ້ຮອດ. ຫຼັງຈາກເຂົ້າມາແລ້ວລະ ມັນຊິມີບ້ານໜຶ່ງເນາະ ຊື່ບ້ານນາງົວ ເພິ່ນລະມີຖ້ຳເປັນແຫຼ່ງທ່ອງທ່ຽວ ເຂົ້າໄປໃນພຸ້ນມັນເລິກນະ. ຕາມເຖົ້າແກ່ບູຮານເພິ່ນເວົ້າວ່າມີສອງພັກເອ ຂຶ້ນເທິງພຸ້ນກໍມີ ທ່ານຜູ້ຊົມເອີຍ ເດ້. ອັນນີ້ລະຄືເປັນອັນນີ້ລະ ອັນນີ້ລະມັນບໍ່ແມ່ນໄມ້ເດີ ມັນເປັນຫີນ ຫີນຕັ້ງ ຫີນຕັ້ງ ຫີນຍ້ອຍ ຫຼາຍຮູບຫຼາຍແບບ ນານາຊະນິດເນາະ. ມາກາບມາໄຫວ້ ຂໍພອນສິ່ງສັກສິດເນາະ ໄປປົກປັກຮັກສາຄຸ້ມຄອງ. ຊິແມ່ນເພິ່ນເຂົ້າໄປນີ້ລະ ເພິ່ນເວົ້ານະ ເຂົ້າໄປນີ້ບໍ່ ຫຼືວ່ານີ້ລະ ເຂົ້າໄປນີ້ບໍ່ ຫຼືຊິແມ່ນເຂົ້າໄປຫຼັງພະພຸດທະຮູບມັນເນາະ. ແລະມີຊິຂະໄດຂຶ້ນອີກພັກໜຶ່ງ ພັກພຸ້ນລະຊິກວ້າງຂວາງກວ່ານີ້ ໃຫຍ່ກວ່ານີ້ອີກ. ເຖິງຄົບປີເດືອນ 5 ເພິ່ນລະຊິມາ ອັນນີ້ລະ ທຳພິທີຕັ້ງບຸນສະເຫຼີມສະຫຼອງຄົບງານໜຶ່ງຄືນ. ແຕ່ລະປີ ແຕ່ລະປີມາຫົດມາສົງເນາະ ມາກາບມາໄຫວ້ ເປັນພະທະຮູບທີ່ວ່າສັກສິດ ຄູ່ບ້ານຄູ່ເມືອງ ພາຍໃນບ້ານນາງົວນີ້ລະເນາະ ນັບໜ້າຖືຕາ. ເອົາ ເອົາລະ ທາງພໍ່ບ້ານພາເລາະກໍຊິບໍ່ໄດ້ເຂົ້າໄປເລິກ ກວດເບິ່ງ ອັນນັ້ນໂຄມເນາະ ແສງສະຫວ່າງນີ້ກໍລືມເອົາມາ. ຫາເບິ່ງໃນຖົງມັນກໍບໍ່ເຫັນ ທ່ານຜູ້ຊົມເອີຍ ບໍ່ເຫັນ. ຊິໄດ້ໃຫ້ທ່ານຜູ້ຊົມຮູ້ເຫັນແຕ່ພຽງສ່ຳນີ້ລະເນາະ. ມັນເຂົ້າໄປບໍ່ໄດ້. ຄັນວ່າມີຟືນມີໄຟກໍຊິເຂົ້າໄປສຸດພຸ້ນລະ. ອັນນີ້ລະຄືເພດານເດີ ສູງ ແຕ່ດິນຂຶ້ນໄປນີ້ກໍຢູ່ລາວໆ 5-6 ແມັດ. ປະຕູປາກຖ້ຳ. ເອົາ ຊິໄດ້ລົບລ້າວຕ້າວອອກໄປແລ້ວເນາະ ຊິໄດ້ເຫັນແຕ່ສ່ຳນີ້ລະ. ອັນນີ້ກໍເປັນຫີນເດີ ນີ້ຫີນຍ້ອຍ ຫີນຕັ້ງ ຈັກແມ່ນຫຍັງລະ. ອັນນີ້ກໍບໍ່ໄດ້ຮູ້ຈັກປະຫວັດສາດຂອງເພິ່ນເນາະ. ເພິ່ນຕັ້ງໄວ້ນັ້ນຈັກຊິແມ່ນຫຍັງ ຮູບປັ້ນຂອງພະພຸດທະຮູບບໍ່ ຫຼືແນວໃດ. ຍັງບໍ່ໄດ້ຖາມເຖົ້າຖາມແກ່ເພິ່ນ. ເອົາ ອັນນີ້ລະຕໍ່ໜ້າຖ້ຳເດີ ຕໍ່ໜ້າຖ້ຳບ້ານນາງົວ ກະຊິປະມານແບບນີ້ລະເນາະ ມີຕົ້ນໄມ້ ມີເດີ່ນ. ເຖິງຄົບປີເດືອນເພິ່ນກະ ຜູ້ຄົນເຕັມຢູ່ນີ້ລະເນາະ ມາຄົບມາງານ ມາຫຼິ້ນມາທ່ຽວ. ນີ້ລະ ລອບໆທາງໜ້າຖ້ຳໜ້າຜາກໍເປັນແບບນີ້ລະ ສູງຊັນເນາະ. ໂອ້ ໂອ້ ໂອ້. ເອົາ ການມາເກັບພາບເນາະ ບັນຍາກາດຖ້ຳບ້ານນາງົວເນາະ ກໍຊິພໍປະມານນັ້ນລະ ທັງເມັດທັງມວນກໍໄດ້. ຈາກນີ້ໄປກໍຂໍອະນຸຍາດນຳບັນດາທ່ານ FC ເນາະ ພາຍໃນ ຫຼື ຕ່າງປະເທດ ຫາກຮູ້ຫາກເຫັນຊ່ອງຂອງພາເລາະນີ້ແລ້ວ ແລ້ວກໍກົດໄລ ກົດແຊ ກົດກະດິ່ງຕິດຕາມເນາະ ໃຫ້ພໍ່ບ້ານພາເລາະເປັນກຳລັງໃຈ. ຈາກນີ້ໄປກໍຊິໄດ້ໂຈະຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.